ສະບາຍດີ ສະບາຍດີທຸກທ່ານ ສະບາຍດີທຸກທົ່ວໜ້າພີ່ນ້ອງເອີຍ ສະບາຍດີພໍ່ແມ່ພີ່ນ້ອງ. ຄັບ ນີ້ພາບບັນຍາກາດຍາມເຊົ້າພີ່ນ້ອງເອີຍ. ເສັ້ນທາງນີ້ກໍເປັນເສັ້ນທາງເຕຊອງ ສະພາບຝົນຕົກແຊະໆຢູ່ພີ່ນ້ອງເອີຍ. ຝົນຕົກລົງບໍ່ເຊົາຈັກເທື່ອ ຕົກແຕ່ຄືນນີ້ ຕອນນີ້ກໍຍັງບໍ່ເຊົາພີ່ນ້ອງເອີຍ. ຄລິບນີ້ກໍຊິປະມານນີ້ພີ່ນ້ອງເອີຍ. ທາງໜ້າເຮົາກໍໄປສັງຂຽນ. ນີ້ໄປຫາເພື່ອນ. ໂອ້ ເມືອແລ້ວບໍ່? ບໍ່ທັນເມືອເລີຍ. ຝົນຕົກພີ່ນ້ອງ. ອັນນີ້ກໍບ່ອນເຮົາເຮັດວຽກພີ່ນ້ອງເອີຍ. ຝົນຕົກປຽກເບິດ. ມື້ນີ້ກໍພະນັກງານບໍ່ທັນໄດ້ມາພີ່ນ້ອງເອີຍ ບໍ່ທັນໄດ້ຫຼາຍ. ທັກທາຍສະບາຍດີຍາມເຊົ້າໆ ພີ່ນ້ອງເອີຍ. ຕອນນີ້ຍັງບໍ່ທັນໄດ້ກິນເຂົ້າ ເພາະວ່າເຂດນີ້ພີ່ນ້ອງ ຄັນວ່າຈະເປັນວັນທິດ ຫຼືວ່າວັນເສົານີ້ແຫຼະ ວັນທິດວັນເສົາເຂົາເຈົ້າກໍຊິບໍ່ເປີດຮ້ານເນາະ ເພາະວ່າທາງໜ້າ ທາງໜ້າເຮົາເຮັດວຽກນີ້ກໍອາດຈະເຂົາຂາຍຂອງກິນສຸກ ແຕ່ວ່າວັນທິດວັນເສົາເຂົາບໍ່ເປີດເນາະ. ລົດນີ້ຈອດແຕ່ວານນີ້ກໍຍັງບໍ່ໄດ້ອອກເທື່ອພີ່ນ້ອງເອີຍ. ບໍ່ແມ່ນລົດລູກຄ້າເດ້ນີ້ນະ. ໂອ້ ພີ່ນ້ອງເອີຍ ຕອນນີ້ກໍບໍ່ທັນໄດ້ກິນເຂົ້າພີ່ນ້ອງເອີຍເນາະ. ພາບບັນຍາກາດຝົນຕົກ. ມື້ນີ້ກໍເປັນມື້ຕັກບາດຢາດນ້ຳພີ່ນ້ອງເອີຍ ແຕ່ວ່າບໍ່ໄດ້ຕັກບາດນຳເຂົາເນາະ. ຝົນຕົກ. ຝົນຕົກບໍ່ເຊົາເທື່ອພີ່ນ້ອງເອີຍ. ເນາະ ມື້ນີ້ເປັນວັນທິດວັນເສົາ ເຂົາເຈົ້າກໍບໍ່ເປີດຮ້ານ ເພາະວ່າທາງໜ້ານີ້ກໍຮ້ານຂາຍຂອງກິນສຸກພີ່ນ້ອງ ແຕ່ວ່າມື້ນີ້ເຂົາບໍ່ເປີດ. ກໍຊິປະມານນີ້ພີ່ນ້ອງເອີຍ. ຖ້າທ່ານໃດເບິ່ງຄລິບນີ້ກໍຢ່າລືມຝາກກົດໄລກົດແຊແດ່ເດີພີ່ນ້ອງເອີຍ. ທີ່ສຳຄັນກໍຢ່າລືມກົດກະດິ່ງເພື່ອແຈ້ງເຕືອນເບິ່ງຄລິບຕໍ່ໄປພີ່ນ້ອງເອີຍ. ສຳລັບຄລິບນີ້ ຄລິບໜ້າພົບກັນໃໝ່. ສຳບາຍດີ.